ເຊິ່ງວ່າທາງກິລາບານບ່ວງ 5x5 ທີມຊາຍນັດທຳອິດ ນະຄອນຫຼວງວຽງຈັນເຈົ້າພາບແມ່ນສາມາດເອົາຊະນະທາງແຂວງຈຳປາສັກໄປໄດ້ດ້ວຍຄະແນນ 69 ຕໍ່ 51. ການແຂ່ງຂັນກິລາບານບ່ວງ 5x5 ທີມຊາຍ ໄດ້ມີຂຶ້ນໃນວັນທີ 19 ພະຈິກ 2025 ທີ່ເດີ່ນກິລາບານບ່ວງ ມະຫາວິທະຍາໄລແຫ່ງຊາດ ວິທະຍາເຂດດົງໂດກ. ໃນການແຂ່ງຂັນຄັ້ງນີ້ແມ່ນເປັນຮອບທຳອິດຂອງການແຂ່ງຂັນ, ເຊິ່ງເປັນການພົບກັນລະຫວ່າງບານບ່ວງ 5x5 ທີມຊາຍ ນະຄອນຫຼວງວຽງຈັນເຈົ້າພາບພົບກັບຈຳປາສັກ, ເຊິ່ງວ່ານຳພານັກກິລາເຂົ້າຮ່ວມແຂ່ງຂັນທັງໝົດ 11 ຄົນ, ຄູ່ຝຶກໜຶ່ງຄົນ, ຜູ້ຊ່ວຍຄູ່ຝຶກໜຶ່ງຄົນ, ເຊິ່ງຄູ່ນີ້ຈະແມ່ນການແຂ່ງຂັນທັງໝົດສີ່ຄິວ. ຜ່ານການແຂ່ງຂັນປາກົດວ່ານະຄອນຫຼວງວຽງຈັນເຈົ້າພາບເອົາຊະນະແຂວງຈຳປາສັກສາມຄິວ, ໃນນີ້ສະເໝີກັນໜຶ່ງຄິວ. ຄິວທີໜຶ່ງ ນະຄອນຫຼວງວຽງຈັນເອົາຊະນະຈຳປາສັກດ້ວຍຄະແນນ 18 ຫາ 9. ຄິວທີສອງ ນະຄອນຫຼວງວຽງຈັນ ແລະ ແຂວງຈຳປາສັກສະເໝີກັນ 18 ຕໍ່ 18. ຄິວທີສາມ ນະຄອນຫຼວງວຽງຈັນຊະນະຈຳປາສັກ 16 ຕໍ່ 15. ຄິວທີສີ່ ນະຄອນຫຼວງວຽງຈັນຊະນະແຂວງຈຳປາສັກ 17 ຕໍ່ 10 ຄະແນນ. ດັ່ງນັ້ນເຮັດໃຫ້ນະຄອນຫຼວງວຽງຈັນເຈົ້າພາບເອົາຊະນະແຂວງຈຳປາສັກດ້ວຍຄະແນນລວມທັງໝົດ 69 ຕໍ່ 51 ຄະແນນ. ໃນການພົບປະກັນຄັ້ງນີ້ແມ່ນເປັນຮອບຄັດເລືອກ ເພື່ອຄັດເລືອກເອົາທີມທີ່ຊະນະໄປແຂ່ງຂັນໃນຮອບຕໍ່ໄປ, ເຊິ່ງໃນຮອບຕໍ່ໄປແມ່ນວັນທີ 22 ພະຈິກນີ້ ຈະແມ່ນຮອບຮອງຊະນະເລີດ ແລະ ວັນທີ 23 ພະຈິກ ຈະແມ່ນຮອບຊິງຊະນະເລີດ ເປັນເຈົ້າຫຼຽນຄຳໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ.